ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງໂຈໂຈແອນ ໂອແລນ ເຊິ່ງວິດີໂອນີ້ເປັນວິດີໂອທຳອິດຂອງຊີຊັນ 2 ຂອງພວກເຮົາ. ເຊິ່ງມື້ນີ້ເນາະ ພວກເຮົາຊິມາເວົ້າກ່ຽວກັບບລັອກເກີ. ບລັອກເກີແມ່ນໃຜ? ເຂົາເຮັດຫຍັງ? ເບິ່ງຄລິບນີ້ໃຫ້ຈົບແລ້ວຊິເຂົ້າໃຈ. ຄຳວ່າບລັອກເນາະ ມັນມາຈາກຄຳສອງຄຳລວມກັນ ຄືຄຳວ່າວິດີໂອບວກກັບບລັອກ ລວມກັນເປັນວີລັອກ. ບາງຄົນອອກສຽງວ່າວີລັອກ ຫຼືຖ້າຊິເວົ້າສັ້ນໆກໍແມ່ນບລັອກ. ເຊິ່ງຖ້າເຮົາຊິເວົ້ານິຍາມແບບຈິງຈັງ ແບບຊີຣຽສເລີຍຫັ້ນນະ ມັນຈະມີຂຽນໄວ້ໃນອັນວັດຈະນານຸກົມຂອງເຄມບຣິດຈ໌ ແລ້ວກໍອອກສຟອດ. ເຊິ່ງໃນວັດຈະນານຸກົມຂອງເຄມບຣິດຈ໌ເນາະ ຂຽນໄວ້ວ່າ ວິດີໂອບລັອກ ຫຼືວ່າວລັອກນີ້ນະ ແມ່ນການບັນທຶກຄວາມຄິດ ຄວາມເຫັນ ຫຼືປະສົບການທີ່ຄົນຄົນນັ້ນໄດ້ຖ່າຍ ແລ້ວກະປ່ອຍອອກໄປໃນໂລກອິນເຕີເນັດ. ສ່ວນໃນອັນວັດຈະນານຸກົມຂອງອອກສຟອດເນາະ ຂຽນໄວ້ວ່າ ມັນແມ່ນເວັບໄຊສ່ວນໂຕ ຫຼືແອັກເຄົາໂຊຊຽວມີເດຍສ່ວນໂຕ ທີ່ຄົນຜູ້ນັ້ນໄດ້ເຮັດວິດີໂອສັ້ນໆ ແລ້ວກະໂພສອອກໄປໃນໂລກອອນລາຍ. ແລ້ວຖ້າຈະເວົ້າໃຫ້ເຫັນພາບນະ ກໍຄືວ່າພວກທີ່ມັກຈັບກ້ອງ ແລ້ວຍ່າງໄປສະຖານທີ່ຕ່າງໆ ໂດຍທີ່ເວົ້າກັບກ້ອງຫັ້ນນະ. ຄັນຊິວ່າລົງເລິກລົງໄປນະ ວີບລັອກເກີກໍຄືຜູ້ທີ່ສ້າງຄອນເທັນ ສ້າງຈາກມຸມມອງ ແລະ ຄວາມຄິດຂອງຕົວເອງ. ແລະ ສິ່ງສຳຄັນທີ່ສຸດກໍຄື ສິ່ງສຳຄັນຂອງວີບລັອກກໍຄືວ່າ ສະຕໍຣີເທວລິງ ກໍຄືການເລົ່າເລື່ອງນັ້ນເອງ. ເຊິ່ງການເຮັດຄອນເທັນລົງຢູທູບເນາະ ມັນກໍມີຫຼາກຫຼາຍປະເພດ. ຕົວຢ່າງວ່າ ຄົນທີ່ເປັນເກມເມີ ກະເຂົາອາດຈະເຮັດຄອນເທັນທີ່ກ່ຽວກັບເກມ ຫຼືວ່າສະຕຣີມມິງເວລາຕົວເອງຫຼິ້ນເກມລົງໃນຢູທູບໄດ້ ຫຼືຄົນທີ່ມັກແຕ່ງກິນເນາະ ກະສາມາດເຮັດວິດີໂອສອນແຕ່ງກິນນະ ລົງຢູທູບກໍໄດ້. ມັນກໍເປັນປະເພດຂອງຄອນເທັນໜຶ່ງ ແລະ ສ່ວນວລັອກກິງ ຫຼືວ່າການເຮັດວລັອກນີ້ນະ ກໍເປັນໜຶ່ງໃນບັນດາປະເພດຄອນເທັນໃນຢູທູບ. ເຊິ່ງຢູ່ໃນຕ່າງປະເທດເນາະ ການເຮັດວລັອກກໍຖືວ່າເປັນທີ່ນິຍົມສົມຄວນ, ເປັນຄອນເທັນປະເພດໜຶ່ງທີ່ນິຍົມຫຼາຍນະ ເພາະວ່າການເຮັດວລັອກນີ້ມັນເປັນ ພາສາອັງກິດເຂົາເອີ້ນວ່າ relatable ຫຼືວ່າມັນເຂົ້າເຖິງຄົນໄດ້ງ່າຍ. ເພາະວ່າຄົນທີ່ເປັນວລັອກເກີ ຫຼືວ່າຄົນທີ່ເຮັດວລັອກນີ້ເນາະ ມັນແມ່ນບຸກຄົນທຳມະດາທົ່ວໄປນະ ທີ່ເຂົາເອົາເລື່ອງແບບທຳມະດາໆ ຫຼືເລື່ອງທີ່ມັນໃກ້ໆໂຕນະ ມາເລົ່າ ເຮັດໃຫ້ມັນໜ້າສົນໃຈ ແລ້ວເຮັດໃຫ້ການເຮັດວລັອກນີ້ມັນເປັນທີ່ນິຍົມຫຼາຍໃນຕ່າງປະເທດ. ເຊິ່ງຊິມາວ່າເຖິງຜູ້ທີ່ມີອິດທິພົນ ຫຼືວ່າບລັອກເກີທີ່ໂດ່ງດັງທີ່ສຸດໃນໂລກດຽວນີ້ເນາະ ໜ້າຈະແມ່ນ ເຄຊີ ໄນສະແຕັດ ເພາະວ່າລາວເຮັດໄດ້ວິດີໂອອອກມານີ້ເປັນໜ້າສົນໃຈຫຼາຍ ບໍ່ວ່າຈະເປັນທາມແລັບບໍ ຫຼືວ່າທຣານຊິຊັນຕ່າງໆນະ. ພວກເຮົາກໍໄດ້ແຮງບັນດານໃຈ ຫຼືວ່າອິດທິພົນຊະ ຈາກລາວນະ ກໍຫຼາຍເດ້ ຫຼາຍເຕີບ ເພາະພວກເຮົາເສບ ບໍ່ແມ່ນເສບເລີຍແຫຼະ ເບິ່ງກັນຄລິບຂອງລາວກໍຫຼາຍສົມຄວນນະ. ແລະ ອີກສຳຄັນ ລາວມີສະໄຕທີ່ສະຕໍຣີເທວລິງນະ ໄດ້ໜ້າສົນໃຈຫຼາຍ. ເຊິ່ງຈະເວົ້າງ່າຍໆ ຄືລາວນະ ໜ້າຈະເປັນ God of Vlog ເລີຍແຫຼະ. ສຳລັບຄົນລາວເນາະ ແລະ ຢູ່ດີໆຊິໃຫ້ມາຈັບກ້ອງຊີ້ ແລ້ວເວົ້າກັບກ້ອງນະ ຊິເບິ່ງເປັນເລື່ອງແປກ ແລ້ວກະເປັນເລື່ອງທີ່ໄກໂຕຫຼາຍ. ແຕ່ພວກເຮົາສອງຄົນນະ ເຊື່ອວ່າໃນອະນາຄົດນີ້ມັນຈະບໍ່ແມ່ນເລື່ອງໄກໂຕອີກຕໍ່ໄປ ເພາະວ່າສັງເກດເບິ່ງດຽວນີ້ເນາະ ໃນຢູທູບ ຢູທູບທີ່ເປັນຊ່ອງຂອງຄົນລາວນະ ນັບມື້ກະນັບເພີ່ມຂຶ້ນ ແລ້ວກະຄົນທີ່ເຮັດວລັອກເກີ ທີ່ເປັນວລັອກເກີຄົນລາວນະ ນັບມື້ກະນັບເພີ່ມຂຶ້ນ. ເຊິ່ງວ່າບລັອກເກີທີ່ຄົນນິຍົມເຮັດດຽວນີ້ນະ ກໍຄືແມ່ນເປັນວີບລັອກກ່ຽວກັບການທ່ອງທ່ຽວ ຄືວ່າ travel blogging ເນາະ. ແຕ່ວ່າພວກເຮົານະ ຊິບໍ່ຢຸດແຕ່ເທົ່ານີ້ໃດ໋ ເພາະເຮົາຍັງມີຫຼາຍອັນຫຼາຍຢ່າງທີ່ຈະເພີ່ມຄອນເທັນເຂົ້າ ຈະເພີ່ມຄວາມເຂັ້ມຂຸ້ນເຂົ້າ ມັນເນື້ອຫາດີຂຶ້ນຫັ້ນນະ. ຮັບຮອງເຂັ້ມຂຸ້ນແນ່ນອນ ຮັບຮອງເນາະ. ກຽມແຮງປະທະກັບຄວາມເຂັ້ມຂຸ້ນນັ້ນໄດ້ເດ້. ຂີ້ໂມ້ນະມຶງວ່າ. ກຽມໄວ້ ກຽມ ກຽມໄວ້. ວິດີໂອນີ້ຈະເປັນວິດີໂອທຳອິດໃນອັນຈຳນວນຊີຣີທີ່ເຮົາເຮັດເນາະ ເພາະວ່າເຮົາຈະເຮັດວລັອກທີ່ກ່ຽວກັບວລັອກຫັ້ນນະ ມັນຈະມີເພລລິສຢູ່ໃນຊ່ອງຂອງເຮົາດອກ. ເຊິ່ງວິດີໂອນີ້ຈະເປັນວິດີໂອທຳອິດ ຖ້າຜູ້ໃດສົນໃຈທີ່ເຮັດກ່ຽວກັບວລັອກນະ ພວກເຮົາຈະເຮັດວິດີໂອຕໍ່ໄປເນາະ ຈະເຮັດວິທີເຮັດວລັອກ ຫຼືວ່າເກຍທີ່ໃຊ້ໃນການເຮັດວລັອກນະ ເຊິ່ງກໍຖ້າຕິດຕາມໄດ້. ແລະຢ່າລືມເນາະ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຊີຣີທີ່ເຮົາເຮັດນີ້ໃຫ້ມັນຈົບ ຢ່າລືມເດີ ກໍຄືກົດໄລ ກົດຊັບສະໄຄຣບ໌ ກົດແຊໃຫ້ພວກເຮົາເນາະ. ແລ້ວເຈີກັນໃນຄລິບໜ້າ ບາຍບາຍ ມາຕາເນ.